ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງເຮົາເນາະ. ມື້ນີ້ແອດເອງກະມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງເນາະ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງ ມີຊື່ເລື່ອງວ່າ ຖືກເຄື່ອງຫຼາຍຈົນເປັນບ້າ. ເລື່ອງນີ້ກໍເປັນເລື່ອງທີ່ວ່າເກີດຂຶ້ນແທ້ເນາະ ກັບສອງເອື້ອຍນ້ອງຄອບຄົວໜຶ່ງ ແລະນີ້ກໍເອື້ອຍຂັນເນາະ ເພິ່ນກໍເປັນຄົນເລົ່າເອງເນາະ ເພິ່ນກໍບອກວ່າເປັນເລື່ອງທີ່ວ່າເກີດຂຶ້ນນຳຄອບຄົວເພິ່ນເອງ ກໍຄືນ້ອງສາວຂອງເພິ່ນ ທີ່ວ່າໄດ້ລົງໄປເຮັດວຽກຢູ່ຕ່າງແຂວງຢູ່ໃຕ້ເນາະ ແລ້ວກະແບບວ່ານ້ອງສາວເພິ່ນກະໄດ້ໄປຫຼາຍໆບ່ອນ ເພາະວ່ານ້ອງສາວເພິ່ນກະເຮັດວຽກກັບລັດເນາະ ແລ້ວກະຈະໄດ້ແບບໄປຫັ້ນໄປນີ້ຢູ່ຕະຫຼອດເວລາ ກໍຄືແບບໄປວຽກເນາະ ໄປວຽກຕາມທີ່ລັດເພິ່ນສົ່ງໄປ. ແລະເອື້ອຍຂັນເພິ່ນບອກວ່າ ທາງຄອບຄົວກະສຸດທີ່ຈະຊ່ວຍນ້ອງສາວເພິ່ນແລ້ວເນາະ ຈົນແບບວ່າບໍ່ມີຫົນທາງໃດທີ່ຈະຊ່ວຍນ້ອງໄດ້ເນາະ ກະເລີຍແບບວ່າປ່ອຍນ້ອງຈົນມາຮອດປີກາຍນີ້ເນາະ ເພິ່ນວ່າ ແລະນ້ອງເພິ່ນກະໄດ້ເສຍຊີວິດລົງດ້ວຍອາຍຸພຽງແຕ່ 32 ປີ. ເອື້ອຍຂັນເພິ່ນເລົ່າເນາະວ່າ ນ້ອງສາວຂອງເອື້ອຍຂັນຫັ້ນ ແມ່ນມີໜ້າທີ່ການງານທີ່ດີເນາະ ເຮັດວຽກກັບລັດ ລະຕອນທຳອິດເຮັດໄດ້ປີໜຶ່ງ 2 ປີ ເຮັດໄປປະມານ 3-4 ປີເນາະ ຕອນນັ້ນກະຍັງບໍ່ທັນໄດ້ຖືກສົ່ງໄປຕ່າງແຂວງ ແຕ່ວ່າບັດແລ້ວເນາະ ເລີ່ມເຮັດປະມານເຂົ້າປີທີ 3 ທີ 4 ນີ້ແຫຼະ ກະໄດ້ເລີ່ມລົງແບບວ່າຄ້າຍໆຄືວ່າພາກສະໜາມ ລົງແບບໄປກວດວຽກຢູ່ຕ່າງແຂວງ ໄປແຕ່ລະເທື່ອກະແບບໄປເດືອນໜຶ່ງ 2 ເດືອນ ຫຼືວ່າບາງເທື່ອກະໄປແບບເປັນ 6 ເດືອນເນາະ ແຕ່ສ່ວນຫຼາຍໄປກະຈະປະມານ 3 ເດືອນ. ລະນ້ອງສາວເພິ່ນກະຕອນຊ່ວງນັ້ນເນາະ ຕອນຊ່ວງນັ້ນເນາະ ນ້ອງສາວຂອງເອື້ອຍຂັນນີ້ແມ່ນຈະຖືກສົ່ງໄປແຖວໃຕ້ຊະສ່ວນຫຼາຍ. ລະມີມື້ໜຶ່ງເນາະທີ່ວ່າສອງເອື້ອຍນ້ອງເນາະ ທີ່ວ່າໄດ້ມີມື້ພັກທີ່ຕົງກັນ ລະກະໄດ້ມີເວລາທີ່ແບບວ່າໄດ້ຢູ່ນຳກັນ. ລະມື້ນັ້ນເອື້ອຍຂັນເພິ່ນກະໄປນັ່ງລົມນຳນ້ອງເນາະ ນອນຫຼິ້ນນີ້ແຫຼະ ກິນຂະໜົມ ເບິ່ງໂທລະທັດ. ແຕ່ວ່າຕອນນັ້ນເນາະ ຢູ່ໆປະມານ ເອື້ອຍຂັນເພິ່ນບອກວ່າຕອນນັ້ນປະມານ 6 ໂມງແລງເນາະ ຢູ່ໆອັນ ນ້ອງສາວຂອງເພິ່ນເອງເນາະ ກະໄອອອກມາ ໄອອອກມາລະແບບທຳອິດໄອລະຈົນແສບຄໍໄດ໋ ໄອຈົນແສບຄໍເນາະ ເພາະວ່າຕອນນັ້ນຫັ້ນ ເອື້ອຍຂັນເພິ່ນຖາມວ່າ ເອົ້າ ເປັນຫຍັງນ້ອຍ ຈັ່ງຊີ້ນະ ມຶງອັນຄັນຄໍ ມຶງເຈັບຄໍຫວາ ຊີ້ນະ. ແລ້ວຕອນນັ້ນເອື້ອຍນ້ອຍເພິ່ນກໍບອກ ໂອ້ ໄອຈົນແສບຄໍ ມັນຄືມີຫຍັງມາບາດ ຄືມີຫຍັງມາບາດຄໍເນາະ. ແລ້ວເອື້ອຍຂັນເພິ່ນກໍເລີຍບອກວ່າ ເອີ ຖ້າຢູ່ນີ້ ດຽວເພິ່ນຊິເອົານ້ຳໃຫ້ກິນ. ພໍເອື້ອຍຂັນໄປເອົານ້ຳຢູ່ຫ້ອງຄົວເນາະ ແລ້ວຍ່າງກັບມາກໍເຫັນນ້ອງຂອງເພິ່ນຫັ້ນກຳລັງໄອ ແບບວ່າໄອແບບເລືອດຈົນຟູມປາກເລີຍ ໄອແບບໄອແທ້ໄອວ່າ ໄອຈົນແບບເລືອດຫັ້ນນະ ອອກມາເຕັມອັນໂຊຟາ ເຕັມຕັກຂອງນ້ອງສາວເພິ່ນເລີຍເນາະ. ແລ້ວກະບໍ່ໄດ້ແບບເປັນເລືອດແບບເປັນນ້ຳທຳມະດາ ເປັນເລືອດ ແລ້ວກະມີຕ່ອນ ແບບວ່າມີທັງແບບເລືອດເປັນຕ່ອນ ຄືແບບ ຄືເລືອດແປງຫັ້ນນະ. ລະອັນນ້ອງສາວຂອງເອື້ອຍຂັນເຂົາບອກວ່າ ອັນເຮົາບໍ່ຮູ້ເປັນຫຍັງເວີຍ ເຮົາຄືໄອແບບນີ້ຊີ້ນະ. ແລ້ວຕອນນີ້ຫັ້ນຮູ້ສຶກແບບປັ່ນທ້ອງ ຮູ້ສຶກແບບບິດທ້ອງ ແລ້ວກະຕອນນີ້ຮູ້ສຶກແບບກະອັກຢູ່ອັນຢູ່ຄໍ ແລ້ວກະເຈັບເອິກ. ແລ້ວຕອນນັ້ນເອື້ອຍຂັນເພິ່ນຢ້ານແຮງເນາະ ເພິ່ນກໍເລີຍແບບວ່າໄປຫຍິບເອົາກະແຈລົດ ໄປຈັບເອົາກະແຈລົດຫັ້ນແຫຼະມາ ແລ້ວບອກນ້ອງວ່າ ອັນໄປໂຮງໝໍ ດຽວເອື້ອຍຊິພາໄປກວດເບິ່ງວ່າໂຕເປັນຫຍັງກັນແທ້. ພໍຂຶ້ນລົດໄປເນາະ ເອື້ອຍຂັນເພິ່ນກໍໂທບອກແມ່ເນາະວ່າ ເອື້ອຍນ້ອຍຫັ້ນບໍ່ສະບາຍ ກຳລັງໄປໂຮງໝໍ ບໍ່ຮູ້ວ່າເປັນຫຍັງ ເພາະວ່າໄອອອກມາເຕັມແຕ່ເລືອດ. ແລ້ວຕອນນັ້ນຕະຫຼອດທາງກໍຍັງໄອຢູ່ ເອື້ອຍນ້ອຍເພິ່ນກໍຍັງໄອ ໄອຈົນແບບໄປຮອດໂຮງໝໍເນາະ ໄປຮອດໂຮງໝໍແລ້ວຢູ່ໆກໍເຊົາເອງເລີຍ ເຊົາຄືແບບວ່າບໍ່ມີອີ່ຫຍັງເກີດຂຶ້ນເລີຍ. ແລ້ວໝໍເພິ່ນກໍໄປກວດ ເພິ່ນກໍເອັກຊະເຣທຸກຢ່າງ ແລ້ວໝໍເພິ່ນກໍບອກວ່າບໍ່ມີອີ່ຫຍັງທີ່ວ່າຜິດປົກກະຕິ. ແລ້ວຕອນນັ້ນເອື້ອຍຂັນເພິ່ນກໍຖຽງກັບໝໍເນາະວ່າ ຊິບໍ່ມີອີ່ຫຍັງຜິດປົກກະຕິແນວໃດ ເພາະວ່ານ້ອງຫັ້ນທັງໄອ ທັງອັນຮູ້ສຶກແບບບໍ່ດີຢູ່ພາຍໃນ ຈົນແບບວ່າໄອເປັນເລືອດປານນີ້. ເພາະວ່າຕອນນັ້ນນ້ອງສາວຂອງເອື້ອຍຂັນຫັ້ນນະ ກໍຍັງຈັບຜ້າທີ່ວ່າປິດປາກໄວ້ເນາະ ມານຳ ແລ້ວກໍໃຫ້ໝໍເບິ່ງ ແລ້ວໝໍກໍຍັງຢືນຢັນຄຳເດີມເນາະ. ໝໍກໍໄປກວດ ກວດສອງສາມຮອບເນາະ ໝໍກໍຍັງຢືນຢັນຄຳເດີມວ່າບໍ່ມີອີ່ຫຍັງແທ້ໆ ແບບຮ່າງກາຍທຸກຢ່າງປົກກະຕິ. ແລ້ວຕອນເອື້ອຍຂັນເພິ່ນກໍເລີ່ມໃຈຮ້າຍເນາະ ເພິ່ນກໍເລີຍຍ້າຍໂຮງໝໍ ຍ້າຍໂຮງໝໍແລ້ວແບບໄປກວດໝົດໂຮງໝໍ ແລ້ວກໍໄປກວດຄລີນິກ ຄືທັງສາມສີ່ບ່ອນທີ່ໄປກວດນະ ເວົ້າຄືກັນໝົດເລີຍ ບອກວ່ານ້ອງສາວຂອງເອື້ອຍຂັນຫັ້ນບໍ່ເປັນຫຍັງ. ແລ້ວເອື້ອຍຂັນກໍເລີຍແບບພານ້ອງກັບມາບ້ານເນາະ ແລ້ວເອື້ອຍຂັນກໍຖາມນ້ອງສາວ ແລ້ວຖາມເອື້ອຍນ້ອຍວ່າ ອັນ ມຶງຫັ້ນຮູ້ສຶກແນວໃດຕອນທີ່ວ່າໄປໂຮງໝໍ? ແລ້ວເອື້ອຍນ້ອຍເພິ່ນກໍບອກວ່າ ເພິ່ນກໍບໍ່ໄດ້ຮູ້ສຶກຫຍັງ ກໍຮູ້ສຶກປົກກະຕິ ຮອດໂຮງໝໍແລ້ວກໍເຊົາເຈັບ ແລ້ວກໍກັບມາເປັນປົກກະຕິ ເພິ່ນເວົ້າຊີ້ເນາະ. ແລ້ວພໍດີກັບໄປຮອດບ້ານ ພໍ່ກັບແມ່ກະມາຮອດບ້ານພ້ອມກັນ ແລ້ວພໍ່ກັບແມ່ກະຖາມວ່າເກີດຫຍັງຂຶ້ນ ເປັນຈັ່ງໃດຊີ້ນະ. ພໍຮູ້ເລື່ອງລາວແລ້ວເນາະ ຜູ້ເປັນພໍ່ຫັ້ນກໍບອກວ່າ ແຕ່ລະເທື່ອແບບວ່າໄປວຽກຢູ່ຕ່າງແຂວງຫັ້ນ ໄດ້ໄປກິນຫຍັງຂອງແປກໜ້າບໍ່ ໄປເຈີຄົນແປກໜ້າບໍ່ ໄປເຮັດຫຍັງໃຫ້ເຂົາຊັງບໍ່ຊີ້ນະ. ຕາມທີ່ໃຫ້ພໍ່ເດົານີ້ ລູກມັນຖືກເຄື່ອງແນ່ນອນ. ແລ້ວຕອນນັ້ນພໍເວົ້າແຕ່ຖືກເຄື່ອງປຶບເນາະ ຢູ່ໆເອື້ອຍນ້ອຍເພິ່ນກະຮາກອອກມາ ຮາກອອກມາ ແຕ່ວ່າເທື່ອນີ້ຮາກອອກມາເນາະ ບໍ່ໄດ້ແບບມີແຕ່ເລືອດທຳມະດາ ຮາກອອກມາຫັ້ນມີຮອດແບບວ່າເດັກນ້ອຍທີ່ວ່າທຸກຄົນຄິດພາບອອກ ເດັກນ້ອຍທີ່ວ່າຫາກະຖືກທຳແທ້ງ ທີ່ວ່າໄດ້ປະມານເດືອນໜຶ່ງ ທີ່ວ່າຍັງບໍ່ທັນເປັນຮູບເປັນຮ່າງ ແຕ່ເຮົາສາມາດເບິ່ງອອກໄດ້ວ່າເປັນເດັກນ້ອຍ ເພາະວ່າມັນຈະມີແບບເປັນເດັກນ້ອຍ ແລ້ວກະມີແບບເປັນສາຍຫ່ວງແບບຕິດອອກມານຳ ກໍຄືສາຍ ເປັນໄສ້ຫັ້ນນະ ເປັນສາຍ ສາຍໃຍທີ່ວ່າຕໍ່ ທີ່ວ່າຜ່ານແມ່ຫັ້ນອອກມານຳ ຜ່ານທ້ອງແມ່ອອກມານຳຊີ້ນະ. ແລ້ວຕອນນັ້ນທຸກຄົນແບບຈົນແບບວ່າຕົກໃຈ ແລ້ວທຸກຄົນກໍຈົນແບບວ່າເຮັດໜ້າແບບຂີ້ດຽດເລີຍ ແບບວ່າມັນແມ່ນອີ່ຫຍັງຊີ້ນະ. ເອື້ອຍຂັນເພິ່ນກໍຕົກໃຈ ເພິ່ນວ່າມັນແມ່ນອີ່ຫຍັງລະ. ຕອນນັ້ນເອື້ອຍຂັນເພິ່ນກໍເລີຍຄິດໄດ້ວ່າ ໜ້າຈະຖືກເຄື່ອງແນ່ນອນ ຄັນເປັນແນວນີ້ນະ. ລະເອື້ອຍນ້ອຍເອງເພິ່ນກໍຈົນແບບວ່າ ຈົນໝົດແຮງ ຈົນແບບ ເພິ່ນກໍຈົນຕົກໃຈ ເພິ່ນກໍຈົນແບບວ່າ ແມ່ນຕົວເອງໄປຖືກອີ່ຫຍັງມາ. ລະເອື້ອຍນ້ອຍເພິ່ນກໍພະຍາຍາມຄິດເນາະ ພະຍາຍາມນຶກວ່າຕົວເອງຫັ້ນໄປຖືກອີ່ຫຍັງມາ. ລະຄືນນັ້ນເນາະ ເອື້ອຍຂັນເພິ່ນກໍເລີຍແບບວ່າ ຂໍນອນນຳເອື້ອຍນ້ອຍ ຢາກເບິ່ງເອື້ອຍນ້ອຍ ເພາະວ່າຢ້ານແບບວ່າຕອນດຶກມາ ຫຼືວ່ານອນໄປນອນໄປລະເກີດມີອີ່ຫຍັງເກີດຂຶ້ນນຳຊີ້ນະ. ລະພໍດີຄືນນັ້ນເນາະ ເອື້ອຍຂັນເພິ່ນກະຂຶ້ນມານອນກັບນ້ອງສາວຂອງເພິ່ນ ນອນໄປປະມານ 30 ນາທີ ລະເອື້ອຍນ້ອຍເນາະ ເພິ່ນກະຊັກຂຶ້ນ ນ້ອງສາວຂອງເອື້ອຍຂັນຫັ້ນຊັກຂຶ້ນ ຊັກແລ້ວລະກະພິກໂຕກັບມາເນາະ ພິກໂຕກັບມາລະກະບີບເອົາຄໍຂອງເອື້ອຍຂັນຫັ້ນ ລະເອື້ອຍຂັນເພິ່ນກະແບບ ເພິ່ນບອກວ່າຕອນນັ້ນແຮງຫຼາຍໄດ໋ ແຮງຫຼາຍຈົນແບບວ່າຄ້າຍຄືແບບແຮງຜູ້ຊາຍຫັ້ນນະ ລະຕາກະຈຶ້ງ ຈຶ້ງລະໂກນ ລະຕາຂອງເອື້ອຍນ້ອຍກະເລີ່ມແບບເລີ່ມດຳຫັ້ນນະ ຂອບຕາເລີ່ມດຳ ລະກະຫົວເອື້ອຍນ້ອຍເພິ່ນກະຫົວ ເພິ່ນກະຫົວແບບຫົວເຍາະເຍີ້ຍ. ຈັ່ງຊັ້ນແລ້ວປຶບ ຢູ່ໆເອື້ອຍນ້ອຍເພິ່ນກະໝົດສະຕິລົງ. ພໍໝົດສະຕິລົງ ເອື້ອຍຂັນເພິ່ນກະຕົກໃຈເນາະ ເພິ່ນກະແບບດັນນ້ອງເພິ່ນອອກ ແລ້ວເພິ່ນກະແລ່ນລົງໄປຫາພໍ່ ແລ້ວກະບອກພໍ່ວ່າ ເອີ ພໍ່ ນ້ອງຫັ້ນ ເຮົາຢູ່ນຳບໍ່ໄດ້ ບໍ່ໄຫວອີ່ຫຼີ. ແລ້ວພໍ່ ຜູ້ເປັນພໍ່ກະເລີຍຍ່າງຂຶ້ນໄປຫ້ອງລູກເນາະ ແລ້ວຕອນນັ້ນກະເຫັນເອື້ອຍນ້ອຍຫັ້ນເພິ່ນນັ່ງຢູ່ ນັ່ງຢູ່ແບບນັ່ງຊຶງເນາະ ນັ່ງຫັນຫຼັງຊຶງຢູ່. ແລ້ວພໍ່ກະຖາມ ນ້ອຍເອີຍ ລູກເຮັດຫຍັງເອື້ອຍ? ແລ້ວຕອນນັ້ນເອື້ອຍນ້ອຍເພິ່ນກະຫົວເນາະ ເພິ່ນກະຫົວແບບຫຼອນແຮງ ຫົວເປັນສຽງຜູ້ຊາຍຫັ້ນນະ ຫົວແລ້ວລະກະຢຸດ ລະກະບໍ່ເວົ້າຫຍັງ. ລະທຸກຄົນ ຕອນນັ້ນທຸກຄົນຢ້ານແຮງເນາະ ລະກະເລີຍແບບປຶກສາກັນວ່າຈະເອົາໝໍຄົນໃດມາຊ່ວຍ. ລະພໍ່ກະເລີຍແບບວ່າໂທໄປຫາແມ່ຕູ້ເນາະ ແມ່ຕູ້ເພິ່ນກະແນະນຳໃຫ້ວ່າເອົາໝໍຜູ້ນີ້ ລະແມ່ຕູ້ເພິ່ນກະເອົາເບີໝໍຄົນນັ້ນໃຫ້ ລະພໍ່ແມ່ກະຕິດຕໍ່ໄປ ລະກະໄດ້ໄປຮັບໝໍຄົນນັ້ນເພິ່ນມາເນາະ. ພໍໝໍເພິ່ນມາ ເພິ່ນກະຍ່າງເຂົ້າໄປ ກຳລັງແບບວ່າໄຂປະຕູປຶບເນາະ ເອື້ອຍນ້ອຍເພິ່ນກະຫັນໜ້າມາປຶບ ຫັນໜ້າມາລະສັກຕາໃສ່ ແບບວ່າຈຶ້ງຕາໃສ່ເລີຍ. ຕອນນັ້ນທຸກຄົນກະຢ້ານແຮງ ລະໝໍເພິ່ນກະເຮັດພິທີຂອງເພິ່ນເນາະ ເຮັດພິທີລະ ເອື້ອຍນ້ອຍຢູ່ໆກະແບບວ່າໄປນອນຄົດຢູ່ ໄປນັ່ງຄົດຊັ້ນນະ ບໍ່ແມ່ນນອນຄົດ ໄປນັ່ງຄົດຢູ່ແຈມຸມ ແລ້ວກະໂຕສັ່ນ ໂຕສັ່ນ ແລ້ວກະແບບສາຍຕາແບບເລິກລັກ ເລິກລັກ ແບບວ່າແນມຊ້າຍແນມຂວາ ແນມຊ້າຍແນມຂວາຊີ້ນະ. ແລ້ວກະບອກວ່າ ກູຍອມແລ້ວ ກູຍອມແລ້ວຊີ້ນະ ຈັກແມ່ນເວົ້າອີ່ຫຍັງ ແບບປາກຫັ້ນໃບ້ອອກມາແບບໃບ້ໄປເລີຍຊີ້ນະ. ຈົນໝໍເພິ່ນເຮັດພິທີແລ້ວປຶບເນາະ ໝໍເພິ່ນກະເລີຍບອກເນາະ ບອກກັບຄອບຄົວເອື້ອຍຂັນວ່າທຳໃຈຊະ ເພາະວ່ານ້ອງຂອງເອື້ອຍຂັນຫັ້ນຖືກເຄື່ອງມາຫຼາຍໂພດແລ້ວ ຈົນຕອນນີ້ບໍ່ຮູ້ວ່າຈະແກ້ແນວໃດ ເພາະວ່າແກ້ໄປກະເທົ່ານັ້ນ ແກ້ໄປກະເປັນຄືເກົ່າ. ລະທຸກຄົນກະພະຍາຍາມບອກໝໍໃຫ້ຊ່ວຍເນາະ ແຕ່ວ່າໝໍເພິ່ນກະຍອມ ເພິ່ນກະຖອຍ ຖອຍ ລະກະພໍ່ກັບແມ່ກະໄປສົ່ງໝໍຢູ່ເຮືອນ ລະຈົນແບບພໍ່ກັບແມ່ກະໄປຫາອາຈານຫຼາຍໆຄົນເນາະ ອາຈານຫຼາຍໆຄົນເພິ່ນກະ ບາງຄົນເພິ່ນກະຊ່ວຍໄດ້ ແຕ່ວ່າໃຫ້ເອື້ອຍນ້ອຍຫັ້ນກັບມາເປັນຊົ່ວຄາວ ແບບວ່າເປັນປົກກະຕິໄດ້ຊົ່ວຄາວ ລະແບບຮອດຍາມວັນສິນມາກະກັບໄປເປັນຄືເກົ່າ ກັບໄປເປັນຄືເກົ່າແລ້ວ ລະກະເປັນໜັກກວ່າເກົ່າຊ້ຳບາງເທື່ອ. ພໍເປັນແນວນັ້ນເນາະ ພໍ່ກັບແມ່ຈົນບໍ່ຮູ້ຊິເຮັດຈັ່ງໃດ ກະເລີຍແບບວ່າປ່ອຍໃຫ້ເອື້ອຍນ້ອຍຫັ້ນເປັນຈັ່ງຊັ້ນໄປເລີຍ. ລະເອື້ອຍນ້ອຍແຕ່ລະມື້ເນາະ ບາງເທື່ອກະມານັ່ງໃບ້ຢູ່ໜ້າບ້ານຫັ້ນເອງ ລະບາງເທື່ອກະແບບວ່ານັ່ງກິນເຂົ້າເນາະ ກະທຸບຈານ ແບບທຸບຖ້ວຍ ທຸບຊາມ ທຸບບ່ວງ ທຸບຈານໄປຊີ້ນະ. ລະແບບບາງເທື່ອແບບວ່າຢູ່ຫ້ອງຄົນດຽວກະແບບວ່າ ນັ່ງແລ້ວກະຫົວ ແລ້ວກະນັ່ງເວົ້າຄົນດຽວ ຫຼືວ່າບາງເທື່ອເວລາແບບໄປເຈີແມວ ໂດຍສະເພາະຫັ້ນ ມັກຂ້າແມວສຸດໆເລີຍ ເອື້ອຍນ້ອຍນີ້. ອັນນີ້ກໍຄືເອື້ອຍຂັນເພິ່ນເວົ້າເນາະວ່າ ຈະມັກຂ້າແມວ ມັກຂ້າແມວ ຄືວ່າແມວໂຕໃດກໍຢ່າທີ່ວ່າເຂົ້າມາໃນບ້ານ ຫຼືວ່າແບບຢູ່ບໍລິເວນບ້ານຫັ້ນເນາະ ຈະແມ່ນແບບນັ່ງບີບຄໍຈົນແມວຫັ້ນຕາຍ. ເພາະວ່າອັນນີ້ຄືເປັນພາບທີ່ວ່າເອື້ອຍຂັນເພິ່ນເຫັນເອງເລີຍ ເພາະວ່າເພິ່ນເລີກວຽກແລ້ວເນາະ ແລ້ວເພິ່ນມາ ບາງເທື່ອເພິ່ນກໍເຫັນເນາະ ບາງມື້ເພິ່ນກໍເຫັນນ້ອງຫັ້ນນະ ນັ່ງບີບຄໍແມວລະນັ່ງຫົວຫັ້ນນະ ນັ່ງຫົວ ແລ້ວບາງເທື່ອກໍແບບວ່າເອົາແມວຫັ້ນຂຶ້ນມາກັດກໍມີ ຂຶ້ນມາກັດແບບຈັບໃສ່ປາກກັດດຶງ ຄືເຮົາກິນຂາໄກ່ເລີຍ. ແລ້ວແບບບາງເທື່ອກໍກິນແມວດິບ ບາງເທື່ອກໍແບບວ່າຍ່າງໄປຍ່າງໄປມີໝາເນາະ ກໍແບບວ່າໄປກວນໝາ ໄປກວນໝາ ຫຼືວ່າເອົາຄ້ອນແບບໄປທຸບຫົວໝາ ແບບໝາຕາຍກໍໜຶ່ງໂຕສອງໂຕລະໄດ໋ ຈົນແບບວ່າທາງຄອບຄົວກໍແບບວ່າໄດ້ໃຊ້ເນາະ ໄດ້ໃຊ້ເຈົ້າຂອງໝາຫັ້ນນະ. ລະມີມື້ໜຶ່ງທີ່ວ່າ ມື້ນັ້ນເນາະ ຄືວ່າຮູ້ສຶກວ່າເອື້ອຍນ້ອຍຫັ້ນປົກກະຕິ ກໍຄືມື້ນັ້ນເອື້ອຍນ້ອຍຢູ່ໆກໍແບບວ່າເຮັດ ແບບວ່າເຮັດຜັດ ຜັດຄ້າຍໆຄືຜັດກະເພົາ ເຮັດຜັດກະເພົາມາໃຫ້. ລະເອື້ອຍຂັນກໍຖາມເນາະ ກໍຖາມນ້ອງວ່າ ມື້ນີ້ເຮັດຫຍັງມາໃຫ້ກິນເນາະ ເພາະວ່າມັນນັ້ນຫອມຫັ້ນນະ ຫອມດີແທ້ຊີ້. ເພາະວ່າປົກກະຕິນ້ອງຂອງເອື້ອຍຂັນເອງກໍເປັນຄົນທີ່ວ່າເຮັດກິນຫັ້ນແຊບຢູ່ແລ້ວ ແລ້ວມື້ນັ້ນເຮັດມາເນາະ ຕອນນັ້ນຫັ້ນກະເອື້ອຍນ້ອຍເພິ່ນກະປົກກະຕິ ເພິ່ນລົມປົກກະຕິເລີຍມື້ນັ້ນນະ. ລະຈັບອັນຈານຜັດກະເພົາມາໃຫ້ເອື້ອຍຂັນເນາະ ຈັບຈານມາລະບາດນີ້ ເອື້ອຍຂັນເພິ່ນກະແນມ ແລ້ວເພິ່ນກະຖາມ ລະເອື້ອຍນ້ອຍເພິ່ນກະຕອນນັ້ນກະເວົ້າປົກກະຕິ ກິນໂລດ ເຮົາຕັ້ງໃຈມາເຮັດ ເຮົາຕັ້ງໃຈເຮັດໃຫ້ເຈົ້າກິນ ເພິ່ນວ່າຊີ້. ລະພໍດີວາງຈານລົງເນາະ ວາງຈານລົງ ເອື້ອຍນ້ອຍເພິ່ນກະນັ່ງເບິ່ງ ເພິ່ນກະນັ່ງເບິ່ງ ລະບາດນີ້ເອື້ອຍຂັນເພິ່ນກະກິນ ແຕ່ວ່າເພິ່ນຮູ້ສຶກລົດຊາດແປກໆ ເພາະວ່າຊີ້ນເນາະ ຊີ້ນມັນກະບໍ່ແມ່ນແບບວ່າຮູ້ສຶກຄືຊີ້ນນັ້ນ ຊີ້ນໝູ ຫຼືວ່າຊີ້ນໄກ່ ມັນເປັນແບບຮູ້ສຶກແປກໆ ອອກຄາວໆໜ້ອຍໜຶ່ງ. ລະຕອນນັ້ນເອື້ອຍນ້ອຍເພິ່ນກະຫົວຂຶ້ນ ເພິ່ນກະຫົວຂຶ້ນ ລະເພິ່ນກະບອກ ໂງ່ແທ້ ໂງ່ແທ້ ເພິ່ນເວົ້າຈັ່ງຊັ້ນຫັ້ນນະ. ແລ້ວບາດນັ້ນນັ້ນ ເອື້ອຍຂັນກະຖາມເນາະວ່າ ນ້ອຍ ໂຕເຮັດອີ່ຫຍັງໃຫ້ເອື້ອຍກິນ? ແລ້ວຕອນນັ້ນຫັ້ນ ນ້ອງສາວຂອງເອື້ອຍຂັນເນາະ ເພິ່ນກະຫົວ ເພິ່ນກະຫົວ ແລ້ວເພິ່ນກະຊີ້ລົງຈິມິຫັ້ນນະ. ແລະຕອນນັ້ນເອື້ອຍຂັນເພິ່ນຍັງຄິດບໍ່ອອກວ່າແມ່ນອີ່ຫຍັງຊີ້ນະ. ແລະເອື້ອຍນ້ອຍເພິ່ນກະບອກວ່າ ເລືອດ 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 ແລ້ວຊີ້ລົງຈິມິເນາະ ກະຄືເລືອດປະຈຳເດືອນ. ແລ້ວກະຕອນນັ້ນມີແມວເນາະ ຕອນນັ້ນມີແມວຍ່າງກາຍໄປລະ ເອື້ອຍນ້ອຍເພິ່ນກະຊີ້ໃສ່ແມວຫັ້ນນະ ເພິ່ນກະບອກ ແມວ ແມວ ຊີ້. ແລ້ວຕອນນັ້ນແບບວ່າເອື້ອຍຂັນເພິ່ນຄິດພາບອອກເລີຍວ່າ ຜັດໂຕນັ້ນຫັ້ນນະ ເປັນຜັດຊີ້ນແມວກັບເລືອດປະຈຳເດືອນຂອງເອື້ອຍນ້ອຍເອງ. ພໍແບບຄິດໄດ້ເນາະ ຮູ້ປຶບ ເອື້ອຍຂັນເພິ່ນກະແລ່ນເຂົ້າຫ້ອງນ້ຳ ເພິ່ນຈົກຄໍຮາກເລີຍ ເພິ່ນກະບໍ່ຄິດວ່ານ້ອງຊິເປັນເອົາແຮງປານນີ້ນະ. ແລ້ວເອື້ອຍຂັນເພິ່ນກະພະຍາຍາມໄປຖາມໝໍຄົນອື່ນໆເນາະ ໝໍຊົງໝໍດູຫຍັງຊີ້ນະ. ໝໍຄົນອື່ນໆເພິ່ນກະບອກເນາະ ເພິ່ນກະວ່າຖືກເຄື່ອງຫຼາຍ ກະບາງຄົນກະເປັນບ້າເລີຍ ບາງຄົນກະແບບວ່າກາຍເປັນຄົນແນວໃດກະມີຫັ້ນນະ ເວລາຖືກເຄື່ອງຫຼາຍ ຫຼືວ່າແບບວ່າບໍ່ໄດ້ສະຕິ ຫຼືວ່າບາງຄົນກະຕາຍເລີຍກະມີ. ແລ້ວຈົນແບບເອື້ອຍຂັນເພິ່ນບອກວ່າ ຈົນບໍ່ຮູ້ວິທີແກ້ຈັ່ງໃດເນາະ ຈົນແບບວ່າ ຈົນໄດ້ຂັງເອື້ອຍນ້ອຍຫັ້ນໄວ້ໃນຫ້ອງ ແລ້ວເອົາເຂົ້າເອົາຫຍັງໄປໃຫ້ເອົາຊີ້ນະ ຈົນກາຍແບບວ່າເປັນແບບ ຈາກທີ່ວ່າເອື້ອຍນ້ອຍທີ່ວ່າເປັນຄົນງາມ ເປັນຄົນທີ່ວ່າຂະຫຍັນຂັນແຂງ ເປັນຄົນສະຫຼາດ ເປັນຄົນທີ່ວ່າເຮັດວຽກໄດ້ດີ ເປັນຄົນທີ່ແບບມີໄຫວພິບດີ ເປັນຄົນທີ່ທຸກຢ່າງແບບວ່າຈາກຄົນປົກກະຕິກາຍເປັນຄົນບ້າເອົາຊື່ໆ ແລ້ວຈົນບໍ່ຮູ້ສາເຫດວ່າຖືກອີ່ຫຍັງ. ພວກອາຈານບາງຄົນເພິ່ນກະບອກວ່າ ມັນຖືກເຄື່ອງຫຼາຍໂພດ ຈົນແບບວ່າບໍ່ຮູ້ວ່າຖືກຫຍັງແດ່ ແລ້ວແຕ່ອາການຈະສະແດງອອກມາແຕ່ລະເທື່ອ ຫຼືວ່າແຕ່ລະຄັ້ງ ຫຼືວ່າແຕ່ລະວັນສິນຫັ້ນນະ. ທາງຄອບຄົວກະປ່ອຍຈົນແບບວ່າ ຈົນລາວເສຍປີກາຍ ກະຄືແບບວ່າທາງຄອບຄົວກະແບບວ່າຂັງລາວໄວ້ດົນຫຼາຍຊີ້ນະ ກະຢ້ານແບບວ່າເອື້ອຍນ້ອຍຫັ້ນເພິ່ນມີ ຢ້ານເປັນເພິ່ນຫັ້ນເສົ້າ ຫຼືວ່າແບບເພິ່ນຄິດສັ້ນ ກະເລີຍປ່ອຍເພິ່ນມາ. ລະປ່ອຍກະຄືປ່ອຍປົກກະຕິ ກະບໍ່ໄດ້ຄິດວ່າເພິ່ນຫັ້ນຈະກິນຢາລ້າງຫ້ອງນ້ຳເນາະ ຕາຍເອງຊ້ຳ ນ້ຳລ້າງຫ້ອງນ້ຳຫັ້ນນະ. ແລ້ວກະທາງຄອບຄົວກະເສຍໃຈ ແຕ່ວ່າພໍ່ແມ່ເພິ່ນກະທຳໃຈໄດ້ເນາະ ເພິ່ນກະວ່າກະດີ ຈຶ່ງແບບວ່າ ຈຶ່ງບໍ່ເປັນການ ເພິ່ນຢູ່ຈຶ່ງບໍ່ເປັນການທໍລະມານໂຕເພິ່ນເອງ ເພິ່ນໄປໄດ້ກະດີ ເພິ່ນຈະໄດ້ແບບວ່າໄປເກີດຊາດໃໝ່ທີ່ວ່າໃຊ້ຊີວິດດີກວ່ານີ້ເນາະ. ແລ້ວເພິ່ນກະຕາຍໃນອາຍຸ ເພິ່ນກະເສຍຊີວິດໃນອາຍຸຄົບ 32 ປີພໍດີເລີຍ. ແລະນີ້ກະຄືເລື່ອງຂອງເອື້ອຍຂັນເນາະ ເລື່ອງຂອງເອື້ອຍນ້ອຍທີ່ວ່າໄປເຈີມາແບບນີ້ເນາະ. ເຫດການຫຼາຍໆເຫດການເພິ່ນກະບໍ່ໄດ້ເລົ່າເນາະ ແຕ່ເພິ່ນບອກວ່າເຫດການມັນມີອີ່ຫຍັງຫຼາຍກວ່າຫັ້ນ ແຕ່ວ່າເພິ່ນບໍ່ຂໍເລົ່າ ເພິ່ນຂໍເລົ່າແຕ່ທີ່ວ່າເພິ່ນຢາກໃຫ້ຮູ້ເປັນມຸມມອງທີ່ວ່າຂອງເພິ່ນ ເປັນມຸມຂອງເພິ່ນເນາະ ເປັນເຫດການທີ່ວ່າເພິ່ນເຫັນ ແລ້ວເພິ່ນກະເລີຍຢາກມາເລົ່າ. ສ່ວນເຫດການໂຕໃດທີ່ວ່າເພິ່ນບໍ່ເຫັນເນາະ ເພິ່ນກະບໍ່ຢາກເລົ່າ. ແລະນີ້ກະຄືເລື່ອງຂອງເອື້ອຍຂັນເອງເນາະ ທີ່ວ່າ ນ້ອງສາວເພິ່ນໄດ້ເສຍຊີວິດໄປ ຍ້ອນວ່າຖືກເຄື່ອງທີ່ວ່າບໍ່ສາມາດແກ້ໄດ້ເນາະ. ແອດກະຢາກສະແດງຄວາມເສຍໃຈເຖິງເອື້ອຍຂັນເອງ. ແລະ ເລື່ອງກໍຈົບພຽງເທົ່ານີ້ເນາະທຸກຄົນ, ແລ້ວເຈີກັນເລື່ອງໃໝ່.